ສະບາຍດີທຸກຄົນ ມາ ມື້ນີ້ເຮົາມານາເນາະ ຢູ່ກາງນາ ຢູ່ທົ່ງນາ ກະແຄມຖຽງນານີ້ເນາະ. ດຽວນີ້ເມຍໄດ້ບອກວ່າ ໂອ້ ນີ້ ກ້ວຍ ກ້ວຍເຄືອໃຫຍ່ເລີຍເນາະ. ແມ່ວ່າມີມິ້ມເນາະ ເຮົາຈະໄປເອົາມິ້ມ ຮັງມິ້ມ. ດຽວເຮົາມາເອົາມິ້ມເນາະ. ວິທີເອົາມິ້ມ ມີມີດ ແລ້ວກະກັນ ຢ້ານມັນຕອດ. ໄປເບິ່ງກ່ອນເນາະ ມິ້ມ. ໂອ້ ນີ້ຮັງໃຫຍ່ສຸດ ນີ້ທຸກຄົນ ເຫັນບໍ່? ຮັງໃຫຍ່ໆ ຮັງໃຫຍ່ເລີຍ ຢູ່ແຄມນາເນາະ ຢູ່ແຄມນາ. ເຂົ້າກຳລັງອອກ ເຂົ້າກຳລັງອອກ ເຂົ້ານາເນາະ. ຂຽວງາມເລີຍ. ດຽວເຮົາເອົາມິ້ມກ່ອນເນາະ. ນີ້ ຮັງໃຫຍ່ຢູ່ທຸກຄົນ. ດຽວເຮົາຈະຕັດເນາະ ຈະຕັດຕົ້ນມັນ ໃຫ້ມັນງວບລົງກ່ອນ ຈະເອົາມັນງ່າຍເນາະ ເພາະມັນຢູ່ໄກ. ກະເຜິ້ງຫັ້ນແຫຼະເນາະ ເຜິ້ງມິ້ນ. ກໍບໍ່ຮູ້ວ່າເອີ້ນແນວໃດພາສາໄທ. ພາສາລາວນີ້ເອີ້ນມິ້ມ ແຕ່ພາສາທາງລືເຮົານີ້ເອີ້ນວ່າມິ້ນເນາະ. ມາ ດຽວເຮົາຈະຕັດແລ້ວກໍຖ້າເບິ່ງວ່າມັນຈະຄົບຫຼືບໍ່ຄົບ. ຢ້ານມັນຄົບຢູ່ດຽວນີ້ນະ. ນີ້ໄດ້ແລ້ວທຸກຄົນ. ໂອ້ ຮັງໃຫຍ່ເຕີບ ຮັງໃຫຍ່ເຕີບເນາະ. ອັນນີ້ເຂົາເອີ້ນວ່າມິ້ນ ມິ້ນແກ້ມເຜິ້ງ. ອັນນີ້ຈະເປັນຮັງເຜິ້ງເນາະ ເພາະວ່າຄັນວ່າມິ້ນແທ້ມັນຈະໂຕນ້ອຍ ກໍຄືມັນຈະເປັນຮັງຮູນ້ອຍເນາະ ແຕ່ອັນນີ້ມັນຈະເປັນຮູໃຫຍ່ເນາະ. ໜ້າຈະມີແມ່ເຜິ້ງຢູ່ນະ. ມິ້ນແກ້ມເຜິ້ງກໍຄືເຜິ້ງມາຢູ່ນຳ. ໂອ້ ຮັງໃຫຍ່ເຕີບເນາະ. ນີ້ບ່ອນນ້ຳຫວານມັນຍາວເລີຍ. ໄປ ກັບກັນ. ນີ້ແມ່ມັນຢູ່ພຸ້ນ ນີ້ທຸກຄົນ. ແມ່ມັນບິນຢູ່ອາກາດ ແຕ່ວ່າມັນບິນແລ້ວກໍມັນຈັບທຳໃບໄມ້ເນາະ. ຮັງໃຫຍ່ໆ ຮັງງາມໆເລີຍ. ໄປ ດຽວກັບ. ໂອເຄ. ໂອເຄທຸກຄົນ ໄດ້ແລ້ວເນາະ. ດຽວຈະປິດຄລິບໄວ້ພຽງເທົ່ານີ້ກ່ອນ ດຽວກັບໄປຖຽງນາກ່ອນເນາະ. ຢູ່ທົ່ງນາງາມໆເລີຍ. ໂອເຄ ບາຍບາຍທຸກຄົນ.